ພິ່ນມີຮ້ານອັນກາເຟມາຕັ້ງໃໝ່ເດີ ຢູ່ອັນອາເມຊອນ ອັນຢູ່ອັນໂຮງກາຍະສິນເລີຍເນາະ ເປັນຮ້ານກາເຟອາເມຊອນເນາະ ທີ່ວ່າສາຂາໄທເພິ່ນມາເປີດເນາະທຸກຄົນ ເພິ່ນເປີດໃໝ່ໆເລີຍ ຫາກໍເປີດຫວ່າງມື້ນີ້ນະ ດຽວນ້ອງຊິພາໄປເບິ່ງເດີທຸກຄົນ. ຮອດແລ້ວທຸກຄົນ. ອັນນີ້ແມ່ນໂຮງກາຍະສິນ ທີ່ວ່າເວລາເພິ່ນຈັດງານແບບເພິ່ນມາຈາກຫວຽດ ມາຈາກຝຣັ່ງ ເພິ່ນມາເຮັດສະແດງລະຄອນຢູ່ນີ້ນະ. ເປັນຮ້ານ ມີທັງຮ້ານອາຫານ ມີທັງຮ້ານກາເຟ ແລ້ວກໍຈະມີເປັນຫ້ອງເປັນໂຊນ. ອັນນີ້ເພິ່ນກຳລັງເຮັດໃໝ່ ບໍ່ຮູ້ວ່າເພິ່ນຊິຂາຍອີ່ຫຍັງແດ່ເນາະ. ເພິ່ນຫາແບບໃຫ້ເຊົ່າຫັ້ນນະ ເປັນຫ້ອງໆ ກຳລັງຍັງສ້າງຢູ່ ບໍ່ທັນໄດ້ແລ້ວຄັກ ຍັງບໍ່ທັນໄດ້ມີຄົນມາເຊົ່າອີ່ຫຍັງເທື່ອນະທຸກຄົນ. ນີ້ ລະວັງລົດເສຍ. ບອກຈອດດ້ານລຸ່ມນະ. ເຂົ້າໄດ້ຢູ່. ໂອ້ ທາງເຂົ້ານີ້ ມາເຈາະ ມາອັນທາງຫຼັງ ອັນນັ້ນແມ່ນທາງໜ້າ ທາງໜ້າເຂົ້າຢູ່ພຸ້ນກໍໄດ້ທຸກຄົນ. ນີ້ເຮົາເຂົ້າທາງຫຼັງ ໄປ. ນີ້ ໄປທາງນອກ. ເປັນໄງເດ້ ໂອ້ ເຂົ້າໄປໃນ. ນີ້ຮ້ານກາເຟ ບັນຍາກາດກໍຈະປະມານນີ້ເດີທຸກຄົນ. ແຕ່ວ່າເຮົາຍັງບໍ່ທັນໄດ້ອັນພາເຂົ້າໄປເທື່ອ ດຽວເຮົາພາເລາະຂ້າງໆ ແຖວໆນີ້ກ່ອນ. ອັນນີ້ຄືບັນຍາກາດຕອນເຊົ້າເດີທຸກຄົນ ກໍຈະປະມານນີ້ ມີຄົນນັ່ງກິນກາເຟ. ບັນຍາກາດດີເດີທຸກຄົນ ມື້ນີ້ກໍອາກາດດີ ບໍ່ຄ່ອຍອັນແດດຮ້ອນປານໃດ ມັນໂຮມ. ກະຢູ່ໃຈກາງນະຄອນຫຼວງນີ້ແຫຼະ. ເປັນສວນນັ່ງເນາະ ຄັນມາ ບ່ອນໃຫ້ນັ່ງຫຼິ້ນຫຼາຍເລີຍທຸກຄົນ. ມາຕອນແລງແຮງຄັກ ເຂົາເປີດໄຟງາມເລີຍທຸກຄົນ. ນີ້ນ້ອງພາມາເບິ່ງຕອນເຊົ້າ ບັນຍາກາດເຂົາມານັ່ງກິນກາເຟເນາະ ຕອນເຊົ້າເນາະ ຄົນກໍຈະຫຼາຍຢູ່ເດ້ ຂະໜາດຕອນເຊົ້ານີ້. ອັນນີ້ກໍຈະເຮັດເປັນອີ່ຫຍັງກໍບໍ່ຮູ້ ເອົາຍາກ. ອັນນີ້ກໍໝ່ອງຈອດລົດເພິ່ນ. ລົດຈັກ. ໂຕຂອງກີ້ນີ້ມັນຍັງເຂົ້າທາງຫຼັງ ເຂົ້າທາງໃນ ແຕ່ດີແທ້ມັນເຂົ້າທາງໜ້ານີ້ ຕົວຈອດມັນເປັນບໍ່ດີ ຜ່ານໄປເລີຍ. ແຕ່ວ່າພໍຈອດລົດຈັກ. ປະມານນີ້ເລີຍທຸກຄົນ ຈອກໜຶ່ງ 36,000 ກະຕີເປັນເງິນບາດ 36 38. ບັນຍາກາດທາງໃນ ຄັກແຮງ ບັນຍາກາດທາງໃນ. ໝົດກາເຟ. ບ່ອນເພິ່ນເຮັດກວ້າງໆ ສະອາດສະອ້າງ ຄືເຮົາໄປກິນຢູ່ໄທເດ້. ນີ້ ອັນນີ້ແມ່ນເພິ່ນມີເມນູເສີມມາເດີທຸກຄົນ ມີເປັນພວກອາຫານແຮມເບີເກີ ສະປາເກັດຕີ ຫຼືອີ່ຫຍັງພ້ອມ. ປົກກະຕິຮ້ານກາເຟເນາະ ອາເມຊອນເພິ່ນຈະບໍ່ຂາຍອາຫານເລີຍທຸກຄົນ ແຕ່ວ່າເພິ່ນຂາຍອາຫານພ້ອມນີ້. ເລີດບໍ່ທຸກຄົນ? ນ້ອງວ່າເລີດຂະໜາດເລີຍເດ້ນີ້ ສຸດຍອດເລີຍ. ໂອ້ ຊອງເນາະ ອອນ 33,000 ກໍເປັນເງິນບາດຢູ່ເນາະ. ຊິໃສ່ນັ້ນໃຫ້ເບິ່ງນະ ຕົວເລກໃຫ້ເບິ່ງວ່າປະມານເທົ່າໃດ. ເລືອກເອົາ ເອົານີ້ ກ້ອນ ແມ່ນລະ. ອັນນີ້ເປັນການຈອງກ່ອນ. ຊັອກໂກແລັດຮ້ອນ ກົດນ້ຳໄໝ? ເພິ່ນສັ່ງຫຍັງ? ເພິ່ນສັ່ງຂະໜົມ. ຂະໜົມ ອ່ະ ເອົາໄປ 29,000 ກັບບ້ານເນາະ. ຄົນຫຼາຍໆ ທຸກຄົນ. ກັບບ້ານເນາະ. ມື້ນີ້ເຮົາບໍ່ໄດ້ມາກິນນ້ຳເດີທຸກຄົນ ເຮົາມາຊື້ຂະໜົມ. ໂຊນເພິ່ນນັ່ງແບບນັ່ງຫຼິ້ນຫຼາຍໆ ທຸກຄົນ. ບັນຍາກາດໂຄດດີເລີຍ ທາງນອກຄົນບັກຫຼາຍໆເລີຍ ແລ້ວມີໂຕະນັ່ງຫຼາຍທາງນອກ ອ້ອມມາພີ້ຮອດພີ້ ທາງໃນທາງນອກຫຼາຍໆ. ມື້ໜ້າດຽວຊິມາລອງຊິມອັນນີ້ເບິ່ງ ນ້ຳໂຕນີ້ເບິ່ງ ມາໃໝ່ລ່າສຸດ. ດຽວມື້ນີ້ຍັງບໍ່ທັນໄດ້ກິນນະ ມື້ນີ້ພັກ. ມື້ໜ້າຊິພາມາລອງເດີທຸກຄົນ. ນີ້ທຸກຄົນ ນ້ອງກໍຊື້ຂະໜົມມາເດີ ນ້ຳບໍ່ໄດ້ຊື້ມື້ນີ້ ບໍ່ຢາກ ໄປຊື້ແຕ່ຂະໜົມ. ນີ້ ອັນນີ້ບ່ອນຈອດລົດໃຫຍ່ເດີທຸກຄົນ ທາງລຸ່ມແມ່ນເບື້ອງນັ້ນ ເບື້ອງນີ້ແມ່ນຈອດລົດຈັກ ໄປມາແລ້ວເຂົ້າທາງນີ້ ເຂົ້າທາງນີ້ກໍໄດ້ນີ້ ມັນມີຫຼາຍໝ່ອງ ແລ້ວທາງຂ້າງນີ້ກໍເປັນພວກແບບສວນອາຫານນະທຸກຄົນ. ນີ້ ສວນອາຫານ ເປັນຕູບໆ. ເປັນຮ້ານອາຫານແບບນີ້ ເປັນແບບນີ້ມາ ເປັນຮ້ານອາຫານພ້ອມ ທຸກຄົນກໍມາແວະໄດ້ເດີທຸກຄົນເດີ. ນ້ອງກະຂໍຈົບຄລິບພຽງເທົ່ານີ້ເດີ. ຖ້າຜູ້ໃດມາເບິ່ງແລ້ວກະຖືກໃຈ ຫຼືວ່າມັກຄລິບນີ້ ກໍຢ່າລືມກົດໄລ ກົດແຊ ກົດກະດິ່ງແຈ້ງເຕືອນໃຫ້ເດີທຸກຄົນເດີ ເປັນກຳລັງໃຈໃຫ້ນ້ອງສ້າງຄລິບຕໍ່ໄປໃຫ້ທຸກຄົນເບິ່ງເດີທຸກຄົນເດີ. ຢ່າລືມກົດຕິດຕາມພ້ອມເດີທຸກຄົນເດີ. ຂອບໃຈຫຼາຍໆທີ່ເຂົ້າມາເບິ່ງນ້ອງເດີ. ບາຍບາຍເດີທຸກຄົນ.